ບາງຄົນເຂົາຊຳນານ ເຂົາຂີ່ມາເຊີລົດຈັກນີ້. ນີ້ ຕອນນີ້ແມ່ນຝົນຊິຕົກ ຟ້າຮ້ອງຟ້າດັງແລ້ວພີ່ນ້ອງ. ເຮົາຢ້ານບໍ່ໄດ້ຖ່າຍວິດີໂອໃຫ້ເບິ່ງຢູ່ບັດນີ້ ມັນຕິດ. ພີ່ນ້ອງ ມາຮອດແລ້ວກໍຝົນຕົກຫ້ຳ ຝົນຕົກຫ້ຳເປກ ຕັ້ງແຕ່ຢູ່ກາງນາພຸ້ນແຫຼະ ຈົນມາຮອດເຮືອນ. ຝາກຕິດຕາມບາງດ້ວຍນະຄັບ ຂອບໃຈຫຼາຍໆ. ເຮົາກະຊິໄດ້ຍ່າງຂຶ້ນໄປພູ ຂຶ້ນໄປປ່າເນາະ ໄປນອນປ່າອີກທຸກຄົນ ມື້ນີ້ກະ. ແຕ່ວ່າເຮົາຊິບໍ່ໄດ້ນອນ ເຮົາຊິເອົາເຄື່ອງຂຶ້ນໄປເນາະ ເຄື່ອງຢູ່ທາງຫຼັງ ເຮົາຈະເອົາຂຶ້ນໄປໃຫ້ເຂົາອີ່ແມ່ ແລ້ວເຮົາຈະໄດ້ໄປສົ່ງແມ່ເຖົ້າຢູ່ຫ້ວຍກອງມື້ອື່ນເນາະ. ເຮົາຊິໄດ້ລົງກັບລົງໄປນອນພຸ້ນອີກ ກໍຄືຊິໄປຫາຕັດເອົາຕົ້ນພ້າວປ່າ ແລ້ວກະເປັນຕົ້ນຊານ ຕົ້ນອັນນີ້ແຫຼະທຸກຄົນ ເອົາໄປຝາກແມ່ເຖົ້າເນາະ ແມ່ເຖົ້າເພິ່ນເອົາເມືອຝາກພີ່ນ້ອງຢູ່ເຊ ເພິ່ນຊິໄດ້ກັບແລ້ວເນາະ ແຕ່ວ່າແຕ່ເຮົາຍັງບໍ່ທັນໄດ້ກັບ. ມື້ນີ້ເຮົາກໍເລີຍຊິລົງໄປລຸ່ມພຸ້ນ. ຕອນຂຶ້ນມາເນາະ ກໍໄດ້ຖ່າຍພາບບັນຍາກາດຊາວນາໄດ້ດຳນາເນາະ ບາງຊ່ວງ. ຕອນນີ້ເຮົາກໍຂຶ້ນມາຮອດເທິງແລ້ວ ຂຶ້ນມາກໍມີແຕ່ໂຊນໝາກກະເພໝົດແຫຼະແຖວນີ້ຮະ. ໃນຍາມທີ່ເພິ່ນເກັບໝາກກະເພ ຄົນເຕັມປານເອົາບຸນພີ່ນ້ອງ. ແຕ່ວ່າຕອນນີ້ຫັ້ນຄົນກະເລີ່ມລົງໄຮ່ລົງນາກັນແລ້ວ ທາງນີ້ຫັ້ນ ຢູ່ປາກຊ່ອງບ້ານຫ້ວຍກອງ ຫ້ວຍຫວາຍ ທົ່ງຫວາຍເນາະ ບ້ານທົ່ງຫວາຍ. ຜູ້ໃດທີ່ມີເຄີຍມາກໍມາເດີພີ່ນ້ອງເດີ ມີທີ່ພັກເນາະ ທີ່ພັກ ມີບ່ອນທ່ອງທ່ຽວນະ ບ່ອນນ້ຳໄຫຼ ບ່ອນພັກຜ່ອນວ່າຊັ້ນຊິ. ຜູ້ໃດທີ່ມັກບັນຍາກາດທຳມະຊາດກະມາໄດ້ເນາະ. ກະເຄີຍເຫັນຢູ່ ແຕ່ມີເຄີຍເຂົ້າໄປ ເພາະວ່າໄມ່ມີເງິນແດ່ ເພາະວ່າມັນລາຄາມັນກະແພງແດ່ນະທຸກຄົນ. ໄປ ດຽວຕອນນີ້ເຮົາຊິລົງຫ້ວຍລົງຮ່ອງກ່ອນພີ່ນ້ອງ. ທາງຂຶ້ນ ອັນນີ້ລົດໄຖໄປໄດ້ເຊີຍໄດ້ພີ່ນ້ອງ. ມີສັນປະເລີ ດຽວຖ້າມາເບິ່ງຕອນເຮົາລົງຮອດລຸ່ມກ່ອນ. ອັນນີ້ທາງລົງ ມື້ນີ້ຄືຝົນຊິຕົກ ຟ້າຮ້ອງຫຶມຫຳຫຶມຫຳຢູ່. ໂຕນັ້ນກະເບິ່ງໃນທາງອຶກກະທຶກ ລົດໄຖຂຶ້ນໄດ້ເສີຍ ແຕ່ວ່າຕ້ອງໃຊ້ຄວາມຊຳນານ ຄວາມລຶ້ງເຄີຍຂອງຄົນພື້ນທີ່ເນາະ ຈຶ່ງຂຶ້ນໄດ້. ຖ້າວ່າມີແມ່ນຄົນພື້ນທີ່ນີ້ ຫຼືວ່າຄົນທີ່ເກັ່ງໃນດ້ານຂັບລົດ ຂັບລົດໄຖນາ ຈະເບິ່ງໝາກຫີນນີ້ ໝາກຫີນແບບນີ້ ແລ້ວລົດໄຖເດ້ໄປທາງນີ້ ໄປທາງນີ້ ແລ້ວລົດໄຖເດ້ຊິໄປທາງເດີ ນີ້ ຂີ້ຫີນແບບນີ້ ມັນສຸດຍອດອີ່ຫຼີພີ່ນ້ອງ. ນີ້ ພຸ້ນ ອັນນີ້ເຂົາເອີ້ນວ່າຮ່ອງແຮງເດີ. ໄປ ໄດ້ຍ່າງຂຶ້ນໄປຮອດເທິງກ່ອນ ໄປຖ້າເຂົາຢູ່ເທິງພຸ້ນແຫຼະ ເພາະວ່າເຮົາຍ່າງມາກ່ອນ ເຮົາກໍໄດ້ເຊົາເມື່ອຍກ່ອນ. ຮູ້ສຶກວ່າຮ້ອນຫຼາຍ ຮ້ອນແບບເຫີສັດປຸດເອົາເລີຍ ເພາະວ່າມັນສູງ ບືນຂຶ້ນໂນນພຸ້ນ ຍັງໂຄ້ງອີກ ມີໂຄ້ງອີກ. ລົດຈັກເຂົາກໍລັດຊື່ບ່ອນເຮົາພາໄປນີ້ແຫຼະ. ຫຍ້ານີ້ຂຽວງາມ. ໄດ້ຍິນບໍ່ ສຽງຟ້າດັງ? ບາງຄົນເຂົາຊຳນານ ເຂົາຂີ່ມາເຊີລົດຈັກນີ້ ນີ້ ແຕ່ວ່າເຮົາມີໄວ ລົດຈັກເຮົາກະເລີຍມີແດ່ ລົດຈັກເຮົາກະມີໄດ້ເອົາຂຶ້ນມາຊ້ຳ ເພາະວ່າເອົາມາຊຸດກ່ອນ ມັນຢ້ານຈັກມັນແຕກ ມັນຕຳຂີ້ຫີນເນາະ ເພາະຂີ້ຫີນມັນເປັນຂະລຸກຂະລິກນະ ເຮົາກະເລີຍໄມ່ໄດ້ເອົາຂຶ້ນມາ. ຂ້ອຍຢາກໃຫ້ເຈົ້າໄດ້ເຫັນ ຖ້າເປັນໝອກແບບນີ້ນະ ຝົນຊິຕົກ. ນີ້ ມາເບິ່ງນຳກັນ ໝອກແບບນີ້ ບ່ອນເຮົາຢູ່ຈະຕິດພຸ້ນ ຊື່ນີ້ເລີຍ ຝົນຊິຕົກ ເປັນໝອກມາອີກແລ້ວ. ບໍ່ຮູ້ວ່າຊິລົງທັນບໍ່. ນີ້ ຊາຍພູ ຊາຍພູໄປພຸ້ນ ໝອກມັນຊິເຕັມໝົດເລີຍ. ເໝາະແກ່ການມານອນປ່າ ມາຟັງສຽງນ້ຳໄຫຼ. ບັນຍາກາດນັ້ນໄດ້ເລື່ອງຢູ່ທຸກຄົນ. ຕອນນີ້ແມ່ນຝົນຊິຕົກ ຟ້າຮ້ອງຟ້າດັງແລ້ວພີ່ນ້ອງ. ເຮົາຢ້ານໄມ່ໄດ້ຖ່າຍວິດີໂອໃຫ້ເບິ່ງຢູ່ປານນີ້ ມັນຄືມາຮ້ອງເຮືອເຮືອພິລຶກແທ້. ດຽວຂໍປິດໄວ້ສ່ຳນີ້ເດີພີ່ນ້ອງ. ຝົນຊິຕົກ ຝົນຊິຕົກ ແຕ່ວ່າມີຟ້າດັງ ເຮົາກະເລີຍຢ້ານເນາະ ເພາະວ່າມັນຢູ່ສູງ ມີຮູ້ວ່າມັນຊິລົງບ່ອນໃດ ເຮົາກະມີຮູ້ເດ້ພີ່ນ້ອງ. ເອົາ ບາຍບາຍທຸກຄົນ ຂອບໃຈທີ່ຮັບຊົມເບິ່ງນະ. ໄປ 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 ເດີນທາງກ່ອນ ຍັງໄກເພື່ອຊິຮອດຖຽງ. ຝົນຕົກອີ່ຫຼີອີ່ຫຼໍ ອັນນີ້ຮະ ຫຼັງຈາກຂຶ້ນມາຮອດແລ້ວກະຝົນຕົກເນາະ ຝົນຕົກມັນເຊົາແລ້ວຕອນນີ້ພີ່ນ້ອງ. ຝົນມັນໂຮຍລະ ກີ້ໜຶ່ງຫັ້ນຝົນຕົກແຮງໆ ກະເລີຍໄມ່ໄດ້ຖ່າຍໃຫ້ເບິ່ງຊ້ຳ. ຟ້າດັງຮືໆ ມາຮອດແລ້ວເຮົາກະດັງໄຟ ພິລຶກ ພິລຶກວ່າຝົນຕົກພີ່ນ້ອງເອີຍ. ເຮັດວຽກເຮັດເພິ່ນກະໄມ່ໄດ້ແລ້ວເນາະ. ຕອນນີ້ກະມາຮອດເຮືອນແລ້ວພໍ່ແມ່ພີ່ນ້ອງ ມາຮອດແລ້ວກະຝົນຕົກຫ້ຳ ຝົນຕົກຫ້ຳເປ້ ຕັ້ງແຕ່ຢູ່ກາງນາພຸ້ນແຫຼະ ຈົນມາຮອດເຮືອນ. ຕອນນີ້ກະເປັນເຄິ່ງຮຽບຮ້ອຍແລ້ວເນາະ ແຈ້ງຝົນມາເລີຍພໍ່ແມ່ພີ່ນ້ອງ. ກະໄດ້ຕາວມາສອງສາມທ່ອນເນາະ ກະໃຫ້ແມ່ແກງຢູ່ພຸ້ນແດ່. ມື້ແລງນີ້ກະນອນຜູ້ດຽວແຫຼະ ຢູ່ພີ້ກະໄດ້ເນາະ ນອນຢູ່ເຮືອນໄມ້ພຸ້ນຕິ. ຊິປະມານນີ້ແຫຼະພໍ່ແມ່ພີ່ນ້ອງ ຝົນກະຍັງຕົກອຶກກະທຶກຢູ່ຕອນນີ້ກະໄດ້ ຝົນຕົກດີຂະໜາດ ແຕ່ວ່າ ເຫັນບໍ່ ພິລຶກວ່າຝົນຕົກ ມັນກະໂຮຍໆແດ່ແລ້ວນີ້ຫັ້ນ. ຕອນເຮົາມາແຕ່ອາບນ້ຳແລ້ວກະໃຫ້ຕົກແຮງໆ ດຽວມັນກະເຊົາແລ້ວ ຈາກນັ້ນມັນກະຕົກມາອີກແຫຼະພີ່ນ້ອງ ມືດຄຶ້ມຢູ່ເນາະ. ເອົາ ຊິວ່ານີ້ແຫຼະ ບ່າວບາງກະຂອບບຸນຂອບຄຸນ FC ເໝິດທຸກຄົນເນາະ ທີ່ວ່າຢູ່ທາງຝັ່ງໄທ ຫຼືວ່າຢູ່ຕ່າງປະເທດເນາະ ທີ່ຮັບຊົມເບິ່ງວິດີໂອນີ້ນະ ພໍ່ແມ່ພີ່ນ້ອງ. ຂອບຄຸນຂອບຄຸນຫຼາຍໆເດີ ວິດີໂອໜ້າພໍ້ກັນເມີເນາະ. ຄລິບນີ້ກະສະບາຍດີເໝິດທຸກຄົນ ບາຍບາຍພີ່ນ້ອງ.